ກໍຈະມາອະທິບາຍ ຫຼືວ່າທຳຄວາມຮູ້ຈັກກັບບິດຄອຍ ວ່າບິດຄອຍແມ່ນຫຍັງ. ບິດຄອຍເນາະ, ບິດຄອຍກໍຄືເງິນດິຈິຕອນທີ່ຖືກສ້າງຂຶ້ນໃນໂລກອອນລາຍ ເຜີຍແຜ່ໃນວັນທີ 3 ມັງກອນ ປີ 2009 ເນາະ, ຈາກແຫຼ່ງຂໍ້ມູນທີ່ໄດ້ມາໂດຍ ສ້າງໂດຍແມ່ນ ຊາໂຕຊິ ນາກາໂມໂຕ. ໝາຍຄວາມວ່າບິດຄອຍນີ້ສ້າງຂຶ້ນໂດຍນາມແຝງຂອງຜູ້ນີ້. ໂດຍການສ້າງນີ້ແມ່ນບໍ່ໄດ້ສ້າງຜ່ານທະນາຄານກາງ ຫຼືວ່າຖືກຄວບຄຸມຈາກພາກລັດ. ແລະ ຊາໂຕຊິ ນາກາໂມໂຕນີ້ໄດ້ສ້າງເງິນດິຈິຕອນເນາະ ດ້ວຍຂະບວນການເຮັດເໝືອງແຮ່ທອງຄຳ ໂດຍໃຊ້ການຖອດລະຫັດທາງຄະນິດສາດທີ່ຊັບຊ້ອນໃນດ້ວຍເຄື່ອງຄອມພິວເຕີ ສະເໝືອນເປັນເຄື່ອງຈັກຂຸດແຮ່ໃນເໝືອງທອງຄຳ, ເຊິ່ງແຕ່ລະລະຫັດແມ່ນຈະມີຄວາມຍາກຂຶ້ນເລື້ອຍໆ. ໝາຍຄວາມວ່າຫຼັງຈາກຖອດລະຫັດໄປໄດ້ຊຸດໜຶ່ງແລ້ວ, ເມື່ອຖອດລະຫັດໄປຊຸດທີສອງ ຊຸດທີສາມໄປ, ລະຫັດມັນຈະມີຄວາມຍາກຂຶ້ນໄປເລື້ອຍໆ. ບິດຄອຍນີ້ມັນເປັນໂອເພັນຊອສເນາະ, ກໍຄືເປັນຂອງຟຣີ ແລ້ວກໍໃນຕອນແລກເລີ່ມຫັ້ນເນາະ ແລະ ຍັງເປັນແບບເພຍທູເພຍເພເມັນເນັດເວີກ ເຊິ່ງກ່າວໄດ້ວ່າເປັນຫຍັງກໍມີຄວາມປອດໄພສູງໃນຂະນະນີ້ ແລ້ວກໍເປັນເຄືອຂ່າຍການຊຳລະເງິນໃນໂລກອິນເຕີເນັດ ແລ້ວກໍທັງເປັນການຊຳລະເງິນໃນໂລກຄວາມເປັນຈິງກໍເປັນໄດ້. ບິດຄອຍນີ້ມີຈຳນວນຈຳກັດເນາະ ແລະ ບໍ່ສາມາດພິມໄດ້ຕາມໃຈ ຄືທະນະບັດ ຫຼືວ່າເງິນປອມໄດ້ທຸກຢ່າງ. ລະບົບແມ່ນຖືກຄວບຄຸມໄວ້ໝົດຕາມການອອກແບບຂອງຊາໂຕຊິ ນາກາໂມໂຕເນາະ, ເຊິ່ງຕ່າງຈາກເງິນທີ່ຈັບຕ້ອງໄດ້ ທີ່ທະນາຄານກາງພິມເພື່ອກະຕຸ້ນເສດຖະກິດ ຫຼືວ່າ QE ຫັ້ນ. ບິດຄອຍນີ້ຕ້ອງມີກະເປົາເງິນດິຈິຕອນເພື່ອໄວ້ເກັບບິດຄອຍ. ຖ້າເຮົາຈະຖືເງິນບິດຄອຍໄວ້ຄອບຄອງ, ເຮົາຈະຕ້ອງມີເງິນກະເປົາ, ເຮົາຕ້ອງມີກະເປົາເງິນເພື່ອຮອງຮັບເງິນດິຈິຕອນນີ້, ເຊິ່ງວ່າມັນກໍຈະມີຫຼາຍໆເວັບທີ່ໃຫ້ບໍລິການດ້ານກະເປົາເງິນດິຈິຕອນນີ້. ເຊິ່ງວ່າໃຫ້ບໍລິການຟຣີ ແຕ່ເຂົາເຈົ້າຈະຫັກຄ່າທຳນຽມເຮົາ, ແຕ່ຖ້າເຮົາຮູ້ປັບຄ່າທຳນຽມ ມັນກໍຈະບໍ່ເສຍຫຼາຍ. ເຊິ່ງວ່າກະເປົາເງິນຫັ້ນແມ່ນຈະມີຄວາມປອດໄພສູງ ແລະ ມີການປ້ອງກັນຫຼາຍຂັ້ນ, ສາມາດໂອນບິດຄອຍໃຫ້ກັນໄດ້ໃນທັນທີຜ່ານກະເປົາ, ເຊິ່ງວ່າທີ່ນິຍົມກັນໃຊ້ຢູ່ແມ່ນຈະເປັນບລັອກເຊນເນາະ. ຄ່າທຳນຽມຕ່ຳສຸດເທົ່າທີ່ຂ້ອຍເຄີຍລອງປັບ ມັນຈະຕົກຢູ່ທີ່ 1000 ຊາໂຕຊິ ຫຼືວ່າ 0.0000100 BTC. ແລ້ວບິດຄອຍມີຈຳນວນເທົ່າໃດລະ? ບິດຄອຍເນາະ ຈະມີທັງໝົດຢູ່ 21 ລ້ານບລັອກ. ຄຸນສົມບັດອື່ນໆ ຄືບໍ່ສາມາດຖືກປອມແປງ, ສາມາດແບ່ງເປັນຫົວໜ່ວຍຍ່ອຍອອກໄປໄດ້ອີກ, ຫົວໜ່ວຍຍ່ອຍນັ້ນເອີ້ນວ່າຊາໂຕຊິເນາະ. ສາມາດໂອນຜ່ານທາງອິນເຕີເນັດ ແລະ ສາມາດຈັດເກັບໃນຮູບແບບຂອງທຣານແຊັກຊັນ. ປັດຈຸບັນບິດຄອຍຖືກຄົ້ນພົບໃນອັດຕາຫົກບລັອກຕໍ່ຊົ່ວໂມງ ແລະ ໜຶ່ງບລັອກຫັ້ນຈະມີຢູ່ 25 ບິດຄອຍ. ບລັອກທຳອິດຂອງບິດຄອຍຖືກສ້າງຂຶ້ນໂດຍຊາໂຕຊິ ນາກາໂມໂຕເນາະ ໃນວັນທີ 3 ມັງກອນ ປີ 2009 ຈຶ່ງໄດ້ມີການຕັ້ງຊື່ຫົວໜ່ວຍທີ່ນ້ອຍທີ່ສຸດວ່າຊາໂຕຊິ. ໜຶ່ງບິດຄອຍຈະມີຢູ່ 100 ລ້ານຊາໂຕຊິ. ແລ້ວໃນປີ ຄ.ສ. ເຂົາເຈົ້າຄິດວ່າຕາມແຫຼ່ງຂໍ້ມູນທີ່ໜ້າເຊື່ອຖືເດ້ເນາະ ທີ່ຂ້ອຍຫາມາ ແລ້ວລວບລວມມາຈາກຫຼາຍໆເວັບໄຊ, ເຂົາເຈົ້າກ່າວວ່າໃນປີ ຄ.ສ. 2140 ບິດຄອຍແມ່ນຈະຖືກຂຸດ ຫຼື ຖືກຜະລິດອອກມາຈົນຄົບໂຄຕ້າ 21 ລ້ານບລັອກຫັ້ນ. ເພາະວ່າໃນປັດຈຸບັນບິດຄອຍແມ່ນຖືກຜະລິດອອກມາໃໝ່ພຽງແຕ່ 25 ຊາໂຕຊິໃນທຸກໆ 10 ນາທີ. ມີບາງແຫຼ່ງຂໍ້ມູນບອກວ່າມັນຈະຜະລິດໝົດໃນປີ 2030 ແຕ່ວ່າກໍເປັນແຫຼ່ງຂໍ້ມູນທີ່ບໍ່ຄ່ອຍໜ້າຈະເຊື່ອຖືປານໃດ ເພາະວ່າແຫຼ່ງຂໍ້ມູນນີ້ບໍ່ມີການອ້າງອີງນະ. ແຕ່ວ່າແຫຼ່ງຂໍ້ມູນທີ່ຂ້ອຍເອົາມາແມ່ນຈະເອົາມາຈາກ bitcoin.organize ແລ້ວກະພວກວິກິພີເດຍແດ່. ຈຸດແຂງຂອງບິດຄອຍກໍຄືເປັນແບບເພຍທູເພຍ. ເພຍທູເພຍກໍຄືມີເຊີເວີທີ່ຄອຍຄວບຄຸມຫຼາຍໆໜ່ວຍ. ຫາກວ່າໜ່ວຍໃດໜ່ວຍໜຶ່ງຖືກສັ່ງຢຸດ ຫຼືວ່າຖືກທຳລາຍ ຫຼືວ່າມີບັນຫາ ກໍຈະດຳເນີນງານຕໍ່ໄປໄດ້ຈາກໜ່ວຍເຊີເວີຕົວອື່ນ. ເພາະວ່າເຊີເວີອື່ນຈະທຳການແບັກອັບ ແລ້ວກະ ສືບຕໍ່ຂໍ້ມູນຈາກໜ່ວຍເຊີເວີແຕ່ລະໜ່ວຍ ແຕ່ລະໜ່ວຍຫັ້ນ ແລະ ຂໍ້ມູນທີ່ດຳເນີນຕໍ່ໄປກໍຈະເໝືອນເດີມ ບໍ່ມີການຕົກເຮ່ຍເສຍຫາຍຫຍັງ. ຕອນນີ້ມີຫຼາຍໆປະເທດເນາະ ທີ່ໃຫ້ການຍອມຮັບບິດຄອຍ ແລະ ບິດຄອຍກໍຖືກ ສ່ວນຫຼາຍແມ່ນຈະຖືກໃຊ້ໃນການຄ້າຜິດກົດໝາຍ ເພື່ອຫຼີກລ່ຽງການກວດສອບຂອງລັດ ໂດຍສະເພາະແມ່ນໝວດຄ້າຢາເສບຕິດ, ຄ້າອາວຸດເນາະ ແລະ ມີບາງຂໍ້ມູນບອກວ່າ ບິດຄອຍທີ່ມີຫຼາຍທີ່ສຸດແມ່ນຈະຢູ່ກັບໝວດ FBI ຂອງອາເມລິກາ ເພາະວ່າ FBI ຈັບພວກຄ້າຢາເສບຕິດ ແລ້ວເຂົາກໍໄດ້ຍຶດເອົາບິດຄອຍຂອງພວກນັ້ນໄວ້ ເພາະວ່າສ່ວນຫຼາຍເຂົາເຈົ້າຈະຊື້ໄວ້ໃນການຊຳລະເງິນ ເພາະວ່າມັນບໍ່ສາມາດກວດສອບເສັ້ນທາງ ຕົ້ນທາງປາຍທາງເງິນໄດ້. ແລ້ວຈະຫາບິດຄອຍໄດ້ຈາກໃສລະ? ຈະຫາບິດຄອຍໄດ້ຈາກການຖອດລະຫັດແບບຍົກລິເລີ່ມ ມີທັງແບບ solo mining ແລະ ກໍແບບ pool mining. Solo mining ກໍຄືແບບເຮັດແບບດຽວເລີຍ ຊື້ຄອມພິວເຕີມາ ແລ້ວກໍຊື້ຮາດແວຕ່າງໆມາ ທີ່ມັນມີສະເປັກຄ່ອນຂ້າງສູງ ທີ່ຈະໃຊ້ໃນການຖອດລະຫັດ. ແລ້ວກໍແບບ pool mining ແມ່ນຈະແບບເປັນກຸ່ມ ໃຊ້ວິທີນີ້ແມ່ນຕົ້ນທຶນແມ່ນຈະຄ່ອນຂ້າງສູງ. ແລ້ວວິທີສອງແມ່ນຂຸດເໝືອງແບບ cloud mining. Cloud mining ກໍຄືຂຸດແບບອອນລາຍນີ້ແຫຼະ. Cloud mining ກໍມັນຈະສືບຕໍ່ມາຈາກວິທີທີໜຶ່ງຫັ້ນແຫຼະ ກໍຄືເຮົາຈະໄປເຊົ່າເຄື່ອງຂອງເຂົາເຈົ້າຫັ້ນ ເຊົ່າເຄື່ອງ ເຊົ່າຄອມພິວເຕີຂອງເຂົາເຈົ້າຫັ້ນ ແລ້ວກໍຢືມເຄື່ອງຂອງເຂົາເຈົ້າຂຸດ ໂດຍເອົາໃຫ້ເຊົ່າຜ່ານທາງອອນລາຍຫັ້ນ. ຕົວນີ້ກະຕົ້ນທຶນຕ່ຳ ຜົນຕອບແທນກະດີຢູ່ ກະໂອເຄ ແຕ່ວ່າກໍຕ້ອງໄດ້ລະວັງ ເພາະມັນມີຫຼາຍໆເວັບ ມັນຫຼອກໃຫ້ເຮົາໂອນເງິນໄປ ວ່າຊິໃຫ້ຂຸດ mining ແຕ່ພໍຜ່ານໄປຈັກ 1 ປີ 2 ປີ ແລ້ວກະເລີ່ມຖອນເງິນບໍ່ໄດ້ລະ ອັນນີ້ກໍມີຄວາມສ່ຽງ. ອັນທີສອງ ຫາຊື້ໄດ້ຈາກຕະຫຼາດຫຸ້ນ ກະໃຊ້ Visa Card ຫຼືວ່າ PayPal Paysign ຫຼືວ່າມັນ Perfect Money ຊື້ເອົາກໍໄດ້ ແລ້ວກະຊື້ຈາກບ່ອນແລກປ່ຽນທົ່ວໄປ ຊື້ຈາກບຸກຄົນທົ່ວໄປ ແລ້ວກະຊື້ຈາກຕູ້ ATM ຂອງບິດຄອຍຫັ້ນ ຫາຊື້ຈາກເວັບ ຫຼືວ່າຫາເກັບຈາກເວັບແຈກບິດຄອຍ. ຕົວນີ້ແມ່ນໃນຄລິບຕໍ່ໄປຂ້ອຍຈະພາເກັບຈາກເວັບແຈກບິດຄອຍຟຣີຕ່າງໆເນາະ ວ່າເກັບຈັ່ງໃດ ເຮົາຈະຫາບິດຄອຍຟຣີໄດ້ແນວໃດ ຫາບິດຄອຍຟຣີມາແລ້ວ ເຮົາຈະໄປລົງທຶນຈັ່ງໃດໃຫ້ມັນໄດ້ຫຼາຍກວ່າເກົ່າ. ແລະ ຕົວສຸດທ້າຍຄືຫາຈາກເວັບຄລິກໂຄສະນາ ຫຼືວ່າເວັບເຮັດວຽກອອນລາຍ ແລ້ວຈ່າຍເປັນບິດຄອຍ ຕ້ອງໄປເບິ່ງວ່າມັນມີ payment ໃຫ້ເຮົາເປັນບິດຄອຍຫຼືບໍ່. ດຽວຕົວນີ້ຈະໄປອະທິບາຍຕື່ມໃນຄລິບຕໍ່ໆໄປ. ອັນນີ້ກໍຈະເປັນຮູບຕໍ່ຈາກໂຕທີໜຶ່ງເນາະ ທີ່ວ່າໃຊ້ວິທີການຖອດລະຫັດແບບຍົກລິເລີ່ມແມ່ນບໍ່? ຮູບນີ້ແຫຼະ ມາຂວາມືນີ້ແຫຼະ ກໍຄືເຄື່ອງຂຸດບິດຄອຍ. ມັນຈະ ສ່ວນຫຼາຍຈະໃຊ້ກາດຈໍ ແລ້ວກະ CPU ຫຼາຍໆໂຕ ມັນຄວາມທຳງານຄ່ອນຂ້າງໜັກ ແລ້ວກະສິ້ນເປືອງ. ຖ້າເຮົາບໍ່ມີຄວາມຮູ້ເລື່ອງ IT ແທ້ ເຮົາມາເຮັດຕົວນີ້ແມ່ນຄ່ອນຂ້າງທີ່ຈະສ່ຽງ ແລ້ວກະອາດຈະມີບັນຫາໄດ້. ຖ້າຫາກວ່າມັນມີບັນຫາແລ້ວເຮົາບໍ່ຮູ້ແກ້ໄຂ ມັນຈະເປັນການເພີ່ມຕົ້ນທຶນ ແລ້ວເອົາໄປເອົາມາອາດຈະບໍ່ຄຸ້ມເນາະ. ບິດຄອຍສາມາດຊື້ຫຍັງໄດ້ແດ່? ບິດຄອຍສາມາດຊື້ຊອບແວນຳ Microsoft ໄດ້ ແລ້ວກະຊື້ເຄື່ອງ ຫຼືວ່າແລກກິບກາດຈາກ Amazon, eBay ແລ້ວກະເວັບໝວດອື່ນໆ. ຢູ່ໄທກໍມີ ຕາມທີ່ເຫັນຜ່ານມາກະມີຕະຫຼາດຄອມ ແລ້ວກະ Lazada ແລ້ວກະຕໍ່ໄປສາມາດຊື້ຊຳລະຄ່າອາຫານ ຕົວຢ່າງຮ້ານ Bitcoffee ເນາະ ຢູ່ຕ່າງປະເທດກໍຈະມີ Bitcoffee ທີ່ຮັບຈ່າຍດ້ວຍບິດຄອຍ ແລ້ວກະຮ້ານອື່ນໆທີ່ຮ່ວມລາຍການ ຈ່າຍຄ່າບັດເຄຣດິດ, ບັດໂທລະສັບ, ຄ່າສາທາລະນຸປະໂພກຕ່າງໆ. ຕົວນີ້ແມ່ນຈະເຫັນຢູ່ໄທເນາະ ຢູ່ກະເປົາອີເລັກໂທຣນິກຂອງເວັບ Coinbase coin.co.th ຫັ້ນ ທີ່ຖ້າເຮົາມີເງິນໃນກະເປົານັ້ນ ຈະເອົາເງິນກະເປົານັ້ນໂອນໄປຈ່າຍຄ່າບັດເຄຣດິດ ຫຼື ບັດໂທລະສັບໄດ້ເລີຍ. ອັນນີ້ຈະເປັນຂອງຝັ່ງໄທ ແຕ່ຂອງຝັ່ງລາວເຮົາຍັງບໍ່ມີເຖິງຂັ້ນນັ້ນເທື່ອ ແຕ່ອະນາຄົດກະບໍ່ແນ່ເນາະ. ອັນທີສອງແມ່ນໃຊ້ຂາຍຫຸ້ນ ຫຼືວ່າເກັງກຳໄລກະໄດ້ເນາະ ເພາະວ່າບິດຄອຍແມ່ນຊຸມື້ນີ້ລາຄາແມ່ນນັບມື້ນັບເພີ່ມຂຶ້ນ ເພາະວ່າຄົນຕ້ອງການຫຼາຍຂຶ້ນ ແຕ່ບິດຄອຍຜະລິດອອກມາບໍ່ທັນ. ມັນນີ້ແຫຼະເວົ້າເລື່ອງອຸປະສົງອຸປະທານເນາະ ອຸປະສົງຕ້ອງການຫຼາຍ ແຕ່ອຸປະທານພັດໃຫ້ໜ້ອຍ ແນ່ນອນລາຄາກໍຕ້ອງເພີ່ມຂຶ້ນ. ຕໍ່ມາກໍແມ່ນຊື້ເກມ ຫຼືວ່າໄອເທັມຕ່າງໆໃນ Steam ແລ້ວກະ Xbox ແລ້ວກະຫຼາຍໆຢ່າງເນາະ. ຫຼືວ່າເຮົາມີຢູ່ແລ້ວ ເຮົາຈະໃຊ້ໄປລົງທຶນຕໍ່ກໍໄດ້ ໂຕບິດຄອຍ. ນີ້ກໍອາດຈະເປັນບິດແມັບທີ່ສະແດງໃຫ້ເຫັນລາຄາບິດຄອຍເນາະ. ຕາມແຫຼ່ງຂໍ້ມູນທີ່ຮູ້ມາແມ່ນບິດຄອຍເປີດໂຕທີ່ 1 ບິດຄອຍຢູ່ 0.8 ໂດລາ ກໍຢາກວ່າ 28 ເຊັນໜຶ່ງນະ. ແຕ່ພໍເວລາດົນໄປ ໄປໃນຊ່ວງປີ 2014 ລາຄາຄ່ອຍໆຫຍັບຂຶ້ນໄປຈົນຮອດ 1,000 ກວ່າໂດລາ ຈາກລາຄາແຄ່ 0.28 ໂດລາ ຂຶ້ນໄປຮອດຕັ້ງວ່າ 1,000 ກວ່າໂດລາເນາະ. ຖ້າໃຜມີຕອນນັ້ນກໍຖືວ່າເປັນເສດຖີໄປເລີຍ. ສຳລັບເລື່ອງບິດຄອຍກໍຂ້ອຍສະຫຼຸບໃຫ້ສັ້ນໆມາແຕ່ເທົ່ານີ້. ຫາກໃຜຢາກໄດ້ຂໍ້ມູນເພີ່ມເຕີມ, ນີ້ກໍເປັນແຫຼ່ງຂໍ້ມູນທີ່ຂ້ອຍລວບລວມ ແລະ ຫາມາໃຫ້. ໃຜຢາກຮູ້ຫຼາຍກວ່ານີ້ກໍສາມາດໄປຄົ້ນຫາຢູ່ທີ່ກູໂກິນ ຫຼືວ່າເສີດເອັນຈິນຕ່າງໆ ຫຼືວ່າອາດຈະເປັນຢູທູບ. ສຸດທ້າຍກໍຂໍຝາກເພຈໄວ້ເນາະ, ຖ້າໃຜຢາກຮູ້ກ່ຽວກັບເລື່ອງບິດຄອຍ ເລື່ອງຫາເງິນອອນລາຍຟຣີ ເຮັດແນວໃດ, ລົງທຶນຟຣີເຮັດແນວໃດ ໂດຍບໍ່ຕ້ອງເສຍເງິນນີ້ນະ, ແມ່ນໃຫ້ຕິດຕາມ, ພະຍາຍາມຕິດຕາມໃນເພຈ, ຂ້ອຍຈະພະຍາຍາມອັບເດດໃຫ້ເປັນໄລຍະໆ.